າງພໍ່ແມ່ຄູບາອາຈານກໍໄດ້ມາ ໄດ້ນຳພະພຸດທະຮູບມາ ພ້ອມທັງວັດຖຸເຄື່ອງໃຊ້ຂອງສອຍພາຍໃນວັດ ເພື່ອຈະນ້ອມໃຈມາສ້າງສາພັດທະນາວັດວາອາຮາມຂອງເຮົາ ໃຫ້ຈະເລີນງອກງາມ ຄຽງຄູ່ກັບພຸດທະສາສະໜາ. ຫຼວງປາກເຊ ຈະໄດ້ເອົາວັດຖຸເຄື່ອງຂອງໄທຍະທານ ບໍ່ວ່າຈະເປັນສາດ ເປັນພັດລົມ ດອກໄຟ ທູບທຽນຫຍັງຕ່າງໆ. ສາທຸ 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 ສາທຸ. ບໍ່ຈັກທາງເຂົ້າມານີ້ເນາະ. ສາທຸ ສາທຸ. ມາຮອດຈອດເຖິງແລ້ວເດີ ພະພຸດທະຮູບມາສູ່ສະຖານທີ່ປະດິດສະຖານໄວ້. ມາຮອດຈອດເຖິງແລ້ວເດີ ພຸດທະຮູບມາປະດິດສະຖານຢູ່ທີ່ວັດສ້າງໃໝ່ ບ້ານຂຸນທອງ ເມືອງສຸຂຸມາ. ວັດສ້າງໃໝ່ ຖວາຍພະພຸດທະຮູບ ແລ້ວກະເຄື່ອງໃຊ້ວັດ. ແຫ່ສາມຮອບສາກ່ອນ ຈັ່ງວ່າຄ່ອຍເອົາຂຶ້ນໄປປະດິດສະຖານໄວ້. ວັດສ້າງໃໝ່ ຊິປະມານນີ້ເນາະ. ນີ້ກໍຖືວ່າເປັນເຄື່ອງໃຊ້ທີ່ເອົາມາຖວາຍຊ່ວຍເພິ່ນຢູ່ໃນວັດ ສາດບາດອາສະນະ.